ມາດຽວເບິ່ງກອງກະ ຫຼືວ່າມາດຽວເບິ່ງເຮືອນສາວກອງມີລູກຫຼ້າ? ມາດຽວເບິ່ງເຮືອນສາວກອງມີແລ້ວ. ບໍ່ ເຫັນນ້າສາວຕັ້ງເຮືອນຂຶ້ນແບບນີ້ນີ້ ຄິດຈັ່ງໃດເຮີ້ຍ? ນ້ອຍໃຈບໍ່ເຮີ້ຍ? ບໍ່ໄດ້ນຳໝູ່. ຖາມນະ ກໍນ້ອຍໃຈຢູ່ ແຕ່ບຸນວາສະໜາເຮົາບໍ່ເຖິງເດ້ ບໍ່ໄດ້ຄືເພິ່ນເດ້. ເຮັດຈັ່ງໃດ? ບຸນວາສະໜາເຮົາບໍ່ມີເນາະລູກເນາະ. ແມ່ນ. ອັນນີ້ກໍຢູ່ນຳວາສະໜາຄືກັນໄດ໋ພີ່ນ້ອງເອີຍ ກໍບໍ່ຕິຫຼານ ຄັນວ່າໝູ່ໄດ້ເບິດ ຄືຍົກຕົວຢ່າງຊະເນາະພີ່ນ້ອງເນາະ ທາງທີມງານເຮົາເຂົ້າມາຖ່າຍ ກໍຖ່າຍແລກໆ ກໍຫຼານນີ້ກໍເວົ້ານຳຕະຫຼອດ ແລ້ວກະທາງທີມງານເຮົາກະ ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ຄິດເລີຍເດ້ວ່າເຮືອນນ້ອງແຕງກິງຊິຂຶ້ນກ່ອນໝູ່ ແລ້ວກະຕໍ່ມາກະເຮືອນນ້ອງໃຈດີ ພີ່ນ້ອງເອີຍ ກະໂດດມາເຮືອນສາວກອງມີ ແຕ່ວ່າເຮືອນນ້ອງລຽງນີ້ຍັງບໍ່ທັນໄດ້ມີຂ່າວດີນຳໝູ່ເລີຍພີ່ນ້ອງເນາະ ມີແຕ່ທາງບ່າວເຜິ້ງເພິ່ນມາແຈ້ງຂ່າວດີມື້ນັ້ນວ່າ ສົມທົບ ຢາກຊື້ເສົາຊື້ໄມ້ຫັ້ນແຫຼະ ໃຫ້ເຮືອນນ້ອງລຽງວ່າຊັ້ນວ່າ ແຕ່ວ່າທາງບ່າວເຜິ້ງລາວມີຢູ່ 2 ລ້ານ ເປີດສົມທົບ ເພື່ອວ່າມີຜູ້ໃຫຍ່ໃຈດີ ລຸຕົນຫຼານເນາະພີ່ນ້ອງເນາະ. ກະເລື່ອງເຮືອນເລື່ອງຊານນີ້ກະໝູ່ໄດ້ເບິດສູ່ຄົນ ເຫຼືອຫຼານຜູ້ດຽວນີ້ກະປົກກະຕິແລ້ວເຮີ້ຍເນາະ. ກະນ້ອຍໃຈຢູ່ຫັ້ນແຫຼະ ຖ້າເປັນລຸງ ລຸງກະຄິດຢູ່ພີ່ນ້ອງເອີຍ ເຮັດໄດ້ ແຕ່ວ່າມັນ ຂອງໃນນີ້ມັນຢູ່ນຳວາສະໜາເດ້ລູກຫຼ້າເອີຍ ເນາະ. ອ້າຍ ມີຫຍັງໃຫ້ຊ່ອຍບໍ່? ມີຫຍັງໃຫ້ຊ່ອຍບໍ່ນີ້? ນ້ຳມັນເບິດບໍ່? ບໍ່ແມ່ນນະ ມັນຄ້າງລູກສູບ. ເອີ ນຶກວ່ານ້ຳມັນເບິດ ຄັນວ່ານັ້ນຊິໄປຊື້ນ້ຳມັນມາໃຫ້. ເອີ ຍັງຫຼາຍຢູ່. ຊິໄປຍູ້ໄປໃສບາດນີ້ນະ? ໄປຍູ້ຮອດໂຮງງານ. ອໍ ໄຄຢາງໂບງນີ້ບໍ? ເອີ ໂດຍ ໂດຍ ໂດຍ. ນີ້ແຫຼະ ນີ້ບ້ານຫ້ວຍຍາຍລຸງນີ້. ບ້ານຫ້ວຍລຸງ. ນີ້ນະ ບ້ານກະລັບນີ້. ໂດຍ ເອີ ໂດຍ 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 ນຶກວ່າມີຫຍັງໃຫ້ຊ່ອຍ. ລາວມາໄຂຢາງໂບງ ລູກສູບຕິດ. ມາແຕ່ບ້ານໃດບ່າວ? ອ້າວ ຢູ່ພຸ້ນແຫຼະ. ໂອ້ ໂດຍ ໂດຍ. ເນາະພີ່ນ້ອງເນາະ ພໍດີວ່າລຸງອັນວ່າຂີ່ລົດມາແຕ່ໂຫຼດຄລິບພີ່ນ້ອງເອີຍ ກໍເລີຍພໍ້ບ່າວລາວ ຖາມວ່າມີຫຍັງໃຫ້ຊ່ອຍບໍ່ ລາວວ່າບໍ່ມີແຫຼະ ລູກສູບມັນຕິດວ່າຊັ້ນວ່າ. ໂອ້ຍເນາະ ລາວວ່າຊິມາໄຂຢາງໂບງເນາະພີ່ນ້ອງເນາະ ມາຂາຍຢູ່ໂຮງງານນີ້ວ່າຊັ້ນວ່າ. ອັນນີ້ໂຮງງານຮັບຊື້ຢາງໂບງພີ່ນ້ອງເອີຍ ເພິ່ນຊິມາຂາຍຢາງໂບງວ່າຊັ້ນວ່າ. ພໍດີວ່າລຸງໄປໂຫຼດຄລິບມາ ເຫັນບ່າວລາວອັນຍູ້ລົດມາພີ່ນ້ອງເນາະ. ເອົາ ແນວໃດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເດີພີ່ນ້ອງເດີ. ທີ່ເປັນກຳລັງແຮງໃຈ ທີ່ຄອມເມັນເຂົ້າມາຕິມາເຕືອນ ມາເວົ້າມາຈາກັນເນາະພີ່ນ້ອງເນາະ. ຊ່າງເພິ່ນເມືອເບິດແລ້ວບໍ່ຈັກ ອັນນີ້ກໍໄດ້ ວ່າຊິມາຖາມຊ່າງເພິ່ນ ອັນວ່າບລັອກມັນຂາດເທົ່າໃດ. ໂອ້ຍ ພີ່ນ້ອງເອີຍ ນີ້ທາງນັ້ນກະ ໂດຍ ສະບາຍດີເດີ ສະບາຍດີແມ່ໄກ່. ໂດຍ ກິນແລ້ວເຂົ້ານະ? ກິນເຂົ້າແລ້ວບໍ່? ເອົ້າ ບໍ່ທັນໄດ້ກິນກະຖ້າກິນນຳກັນໄດ໋ ເພາະວ່າຄືກິນຫອມໆມາແລ້ວ. ເພິ່ນເຮັດຫຍັງກິນວະ? ບໍ່ແມ່ໄກ່? ກິນແລ້ວ. ໂອ້ຍເນາະ ກິນບໍ່ຖ້າກັນເລີຍອັນນີ້ເນາະ ໄກ່ເນາະ ໄວສີ. ໂດຍ ຈ້າ ຈ້າ ອ້າຍ ຈ້າ ຈ້າ. ໄດ້ຫຍັງອັນນັ້ນນະ? ນ້ອງຊື້ໄດ້ແວ່ນ. ອໍ ລາບ ບໍ່ແມ່ນເຮົາຊື້ ເຮົາເຮັດມາ. ພໍກິນບໍ່ໝົດ ເຮົາຈົ່ງໄວ້. ແມ່ຈົ່ງ ໄວ້ ບໍ່ບູດບໍ່? ບໍ່ມັກ. ບູດກໍບູດເທົ່ານັ້ນ ມັນບູດໆເດີ. ໂອ້ຍ ເຮົາຍັງວ່າຢູ່ຂົ້ວໄວ້ຕອນແລກຕາເວັນພຸ້ນ. ເອີ ບໍ່ໄດ້ຂົ້ວ ແມ່ເຈົ້າບໍ່ໄດ້ຂົ້ວ. ມາຕິ. ເອົາ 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 ຄືບໍ່ຖ້າກິນອັນນັ້ນ? ແລ້ວກໍເຮົາກິນ ຢາກກ່ອນກິນກ່ອນແຫຼະ. ຢາກກ່ອນກິນກ່ອນ. ມີຫຍັງກິນ. ເອີ ແລ້ວມີແຕ່ຕຳ ຢາກເຮັດອັນນີ້ກິນກ່ອນແຫຼະ. ໂດຍ ເພາະວ່າມັນ ເມື່ອຍ. ອັນນີ້ເດ້ ມັນໃສ່ໝາກນາວ ມັນກໍແບບນີ້ແຫຼະ ມັນກໍຢາກບູດນີ້ແຫຼະ. ລຸງຂົ້ວເອງນີ້ບໍ່? ແມ່ນ ເຮົາເຮັດເອງເຮົານີ້ແຫຼະ. ເອົາມາແຕ່ເວັນພຸ້ນ ບອກວ່າ ຕອນນັ້ນລາບເດ້ ລາບລຸງຫັ້ນບໍ່? ແມ່ນ ລາບເຮົາ. ມັນຈະບູດໆເດ້. ເອີ ມັນກໍບູດແລ້ວ. ເອີ ແບບນີ້ເນາະ. ໂດຍ. ໂອ້ຍ ເຮົາຮູ້ລຸງມານີ້ ເຮົາໄປເອົາ ວັນນີ້ເຮົາມາແຕ່ສັກໄຮ່ ບໍ່ມີຫຍັງກິນ ເຮົາຮູ້ເຮົາໄປເອົາແລ້ວ. ໂອ້ຍ ຕຳແຈ່ວ ຢູ່ພີ້ຈົນເນາະພໍ່ເນາະ. ກິນຕຳແຈ່ວວ່າ 12 ໂມງສັກໄຮ່. ຄັນຮູ້ວ່າຈ້ຳແຈ່ວ ເຮົາຄິດຢູ່ວ່າ ເຮົາເວົ້າຢູ່ວ່າ ອັນຫຍັງນະ ລາບ ອັນວ່າປາຫັ້ນ ຢ້ານມັນບູດເດ້ ບໍ່ໄດ້ຂົ້ວໄວ້ວ່າ. ຄັນຂົ້ວໄວ້ນະ ມັນບໍ່ບູດດອກເນາະພໍ່ເນາະ. ມັນບໍ່ໄດ້ ນີ້ກັບອາກາດມັນຮ້ອນພ້ອມນີ້ແຫຼະ ພີ່ນ້ອງເອີຍ. ໂດຍ ມັນແດດ ຄັນວ່າມັນໃສ່ຕູ້ເຢັນໄວ້ກໍຍັງໄຄ. ເມື່ອຍກໍທົນແຫຼະ ເພື່ອລູກເພື່ອເມຍ ມຶງແດ່ຫັ້ນນະ. ນັ່ງຄຽງຂ້າງຫັ້ນນະ ເປັນຕາຊັງກະເດາະ. ກຳລັງກິນກຳລັງຢາກຊ້ຳ ຊ່ຳນີ້ນະ ເນາະໄກ່ເນາະ ເນາະລູກເນາະ. ມັນແດດ ມັນກໍເມື່ອຍແລ້ວ ປົກກະຕິຫັ້ນແຫຼະ. ເມື່ອຍກໍຕ້ອງທົນ. ພໍ່ແຕ່ກ່ອນນັ້ນແຫຼະ ພໍ່ແຕ່ກ່ອນຄືກັນນັ້ນແຫຼະ. ຄືແມ່ ແມ່ນ ໝົດແຮງແລ້ວ ໂດຍ ເຖົ້າແລ້ວ ເອົາເຮັດມື ບໍ່ຮູ້ຊ້ຳເມື່ອຍ. ບໍ່ຮູ້ເມື່ອຍຊ້ຳບໍ່ແມ່? ຈົນລົ້ມມາ ຈົນຕາຍຄືນນັ້ນແຫຼະ. ຈົນຕາຍຄືນແລ້ວວ່າ. ເອີ ອ້າຍດີກໍບໍ່ໄດ້ຖ້າກິນນັ້ນເດ້ ພີ່ນ້ອງເອີຍ ວ່າຫິວເຂົ້າແຮງວ່າຕິອ້າຍ ບໍ່ໄຫວວ່າຕິ. ເອີ ເຊົ້ານີ້ບໍ່ໄດ້ກິນເຂົ້າເຊົ້າເລີຍ ກິນກ່ອນ. ໂອ້ຍ ເຮົາກໍບໍ່ຮູ້ວ່າຊິເຈົ້າ ອັນນີ້ ຄັນຊັ້ນຫັ້ນ ເຮົາເອົາອັນຂີ່ລົດຈັກໄປກັບກອງມີໄປຝາກຢູ່ພຸ້ນກໍໄດ້ດອກ. ບໍ່ຮູ້ວ່ານີ້ ນຶກວ່າພາກັນໄປຫາສັກໄຮ່ ນຶກວ່າຕຽມກັບເຂົ້າໄວ້ເນາະພໍ່ເນາະ. ເອົາ ກະຕຽມເຂົ້າຢູ່ເຮືອນກໍຕາມ ມັນກໍຕ້ອງຫາຊື້ແນວກິນມາໄວ້ກິນ. ຕຳແຈ່ວເອົາ. ໂອ້ຍ ຢ່າໄປຮຽນເຮັດເດີ ຕາຍໄດ໋. ເຮົາບໍ່ໄດ້ກິນເຂົ້າແຕ່ເຊົ້າເລີຍ ເຮັດກ່ອນມາແຕ່ປະມານ 12 ໂມງແລ້ວ. ເວົ້າເນາະ. ກິນໝາກມ່ວງກ່ອນແລ້ວ ຫິວເຂົ້າກິນໝາກມ່ວງ ແລ້ວກິນໝາກມ່ວງແລ້ວ ກິນແລ້ວບໍ່ມີອາຫານກິນເລີຍ ເຮົາກໍອີ່ຕົ້ນດູແລ້ວບໍ່ມີອາຫານກິນ. ຕຳແຈ່ວເອົາ. ກິນເຫັດ ອັນນັ້ນເຫັດກ້ວຍ ເຂົາຫາ ລູກລາວຫາເຫັດກ້ວຍ. ເອີ ຫາເຫັດກ້ວຍ. ຕຸພໍ່ຢ່າລືມກິນເດີ ຢາມື້ແລງນະເດີ. ກິນເຂົ້າແລ້ວກໍກິນຢາ ກິນແລ້ວໄຄຂຶ້ນຢູ່ຕິ? ໄຄ ໂອ້ຍ. ເຮົາໂລດ ເມື່ອຍໄດ໋ ເຮົາກໍເຄີຍຜ່ານມາຄືກັນ. ໂອ້ ເມື່ອຍຂະໜາດເລີຍ. ໂດຍ. ແຕ່ວ່ານີ້ໄຄແລ້ວ. ໂດຍ ລາວບໍ່ໄດ້ບອກເຮົາ. ເອີ ແພດເພິ່ນຖາມວ່າ ພໍ່ເຖົ້າລົ້ມແຕ່ຈັກໂມງ? ເຮົາວ່າ ມື້ເຊົ້ານີ້ ເຮົາວ່າ. ສອງມື້ແລ້ວ. ເອີຍ ໄປເຝົ້າໂຮງງານ ພີ່ນ້ອງເອີຍ ໄປຂ້ອງສາຍໄຟລົ້ມ ບັດບໍ່ໄດ້ບອກລູກບອກຫຼານເລີຍ ວ່າຊັ້ນວ່າເຈັບ. 15 ແລ້ວມື້ນີ້ເນາະ. ອັນໃດພໍ່? 15 ແລ້ວ ເດືອນ 15 ຄ່ຳ. ແມ່ນ ມື້ນີ້ນະ 14 ຄ່ຳ ມື້ນີ້ 14 ພໍ່ ມື້ອື່ນ 15 ມື້ອື່ນເພັງ ມື້ອື່ນນີ້ ໂດຍ ເພັງມື້ອື່ນ ໂດຍ ມື້ນີ້ 14 ຄ່ຳ ມື້ວັນໂກນມື້ນີ້ ວັນພະ ພີ່ນ້ອງເອີຍ ມື້ອື່ນວັນພະໃຫຍ່ ແຕ່ວ່າ ເອື້ອຍລາວອັນວ່າສັ່ງຂັນໝາກເບັງມາໃຫ້ຢູ່. ໄອ້ໄກ່ນີ້ຈັກປີແລ້ວພໍ່ໄກ່? ປະມານ 5 ປີ. ຮອດບໍ່ 5 ປີ? ຍັງບໍ່ຮອດນະ ເຮົາວ່າ ເຮົາປະມານ 4 ປີ 3 ປີປາຍ 4 ປີນີ້ແຫຼະ. ເນາະໄກ່ເນາະ ບໍ່ໄກ່ ລຸງເອົາເງິນໃຫ້ໄດ້ກິນຢູ່ບໍ່ຂະໜົມນະ? ບອກໃຫ້ຂອບໃຈເອົາ ບໍ່ໄດ້ເອົາໄດ້ ບໍ່ຍອມເອົາອີກໄດ໋. ເອີ ໃບສີບັດເອົາ ອັນນີ້ບັດບໍ່ເອົາ ອັນນີ້ນະ. ນີ້ ຂອບໃຈເດີ ເກັບໄວ້ໃຫ້. ມື້ວານນີ້ໄປຈ່າຍເງິນ ຢ້ານ ອັນນີ້ກໍດີ ມື້ວານນີ້ໄປຈ່າຍໝູ່ ຈ່າຍເງິນໃຫ້ພໍ່ເຖົ້າ ເງິນເຮັດເຄາະໝູ່ນ້ອງໃຫ້ ໄປຈ່າຍມາແລ້ວ ໂດຍ ໂດຍ ເຮົາກໍຢາກໄປຢູ່ ອັນວ່າຫຍັງນະ ໄປຫາອີນາງ ອັນວ່າອີ່ຫຍັງວ່າ ນາງຟຸກຫັ້ນນະ ແຕ່ຜູ້ໃຫຍ່ເພິ່ນວ່າເພິ່ນຊິຝາກເງິນມາ ແລ້ວບັດເຫັນງຽບໄປເລີຍ ຈັກເພິ່ນມີບັນຫາຫຍັງບໍ່ນີ້ ເພິ່ນບອກວ່າຕອນແລກເພິ່ນວ່າເພິ່ນຊິຝາກເງິນມາ ວ່າຊິໃຫ້ໄປຊື້ເສື້ອຜ້າໃຫ້ນ້ອງເພິ່ນ ແຕ່ງຽບໄປເລີຍ ກໍຈັກຊິໄປແນວໃດ ເປັນແລ້ວເນາະພໍ່ເນາະ ຄັນເພິ່ນຝາກເງິນມານີ້ໄປໃຫ້ໄດ້ຢູ່ ອັນນີ້ກໍຢາກຊ່ອຍຢູ່ ຫຼານກໍໄດ້ ແຕ່ວ່າເຮັດແນວໃດມັນ ໂດຍ ເງິນຜູ້ໃຫຍ່ເພິ່ນບໍ່ຝາກມາກໍຂະມັງນະເຮົານະ ຄັນຊິເອົາເງິນໃນກະເປົາຕົວເອງ ອັນຊ່ອຍກໍໃຈຊິຂາດໄດ໋ດຽວນີ້ນະ ຫາຍໃຈບໍ່ຮອດທ້ອງເລີຍ ຄັນພາສາຊາວບ້ານເຮົາກໍໄດ້ ນ້ຳມັນກໍແສນປາຍແລ້ວ ໂດຍ ເນາະ ຄ່າຢູ່ຄ່າກິນອີກບາດນີ້ ກິນອີກ ໂດຍ ຄ່ານ້ຳມັນ ໃສ່ນ້ຳມັນແສນໜຶ່ງ ພໍດີ 7 ແສນ ຍັງ 3 ແສນ ລຸ້ນ ຄັນວ່າເຂົ້າໂຮງແພດໂຮງໝໍກໍລຸ້ນຢູ່ ICU ເລີຍນະ ເວົ້າງ່າຍໆ ລຸ້ນຢູ່ຫ້ອງສຸກເສີນແຫຼະ ເງິນໃນກະເປົາກໍໄດ້ ຜູ້ ປ້າ ຖ້າພໍ່ລາວ ຈັ່ງພໍລາວເຫັນອັນວ່າເດືອນຂຶ້ນບໍ່ຈັກນະພໍ່ເນາະ ເດືອນຂຶ້ນ ອັນນີ້ນີ້ 14 ຄ່ຳ ມື້ອື່ນ 15 ຄ່ຳ ເຕັມພໍດີເລີຍແຫຼະມື້ອື່ນນີ້ ອັນນີ້ກໍຍັງເລີ່ມຊິເຕັມແລ້ວແຫຼະພີ່ນ້ອງເອີຍ ເດືອນງາມອີ່ຫຼີພຸ້ນນະ ຄັນວ່າບາງຄົນບໍ່ຮູ້ນີ້ ຕົວະວ່າກາງເວັນຍາມ ມັນວ່າຕອນເຊົ້າກໍໄດ້ເດ້ນີ້ນະ ເອົາ ມັນແຈ້ງຄັກເນາະພໍ່ໄກ່ເນາະ ມັນຄົວພຸ້ນນະ 15 ແຮງແຈ້ງ ໂດຍ ມື້ອື່ນ 15 ແຮງເຕັມຄັກແຫຼະພີ່ນ້ອງເອີຍເນາະ ມື້ນີ້ 14 ຄ່ຳ ມີແຕ່ວ່າຕາມນັ້ນແຫຼະ ໂອ້ຍ ຊ່າງເພິ່ນເມືອເບິດລະ ຈັກຊິເອົາແນວໃດດຽວນີ້ວະ ຊິສັ່ງບລັອກມາອີກບໍ່ ເຮົາວ່າເນາະພໍ່ເນາະ ຫຼືວ່າຊິໃຫ້ເດັກນ້ອຍຂົນ ຂົນກໍບໍ່ພໍຄືເກົ່າ ຂົນນີ້ນະ ນັ້ນແຫຼະ ບໍ່ຂົນ ບໍ່ຂົນກໍຢ່າ ເຮັດນີ້ ເວລາເຂົາໂບກນັ້ນ ເລື່ອງຊາຍນັ້ນ ເອົາແຕ່ຊາຍປະໄວ້ ບໍ່ໃຫ້ປົນ ແບບນີ້ເຂົາໂບກບໍ່ໄດ້ ບໍ່ ຄັນວ່າຕອນນັ້ນນະ ຄືສັ່ງຊາຍມາຢ່າງດຽວ ໂດຍ ອັນນີ້ນະ ຄືເກັບໄວ້ເທພື້ນຊະ ແມ່ນ ເທພື້ນ ໂດຍ ໄດ້ຢູ່ ເກັບເທໄວ້ເທພື້ນ ມັນໂບກບໍ່ໄດ້ແລ້ວ ອັນນີ້ນະ ເພາະວ່າເວລາທາງບ່າວບຸນສາລະວັນເພິ່ນສັ່ງມານະ ເພິ່ນເອົາແຮ່ກະຊາຍລວມກັນມາ ໂດຍ ບັດທີນີ້ມາແລ້ວ ເຂົາເຈົ້າຖອກແບບນີ້ນະ ມັນປະສົມກັນແລ້ວ ມັນເອົາອອກຍາກ ແມ່ນ ອອກຍາກ ບັດນີ້ໂບກບໍ່ໄດ້ ແຕ່ວ່າເຮົາເທໄດ້ຢູ່ ໂດຍ ເຮົາວ່າບລັອກນີ້ຂາດບໍ່ຕ່ຳກວ່າ 300-400 ເນາະພໍ່ເນາະ ໂອ້ ສ່ຳນັ້ນແຫຼະ ມັນຂາດຫຼາຍພີ່ນ້ອງເອີຍ ບັດທີນີ້ງົບປະມານທີ່ວ່າທາງບ່າວບຸນສາລະວັນກໍເບິດແລ້ວ ຍັງເຫຼືອແຕ່ທາງບ່າວບຸນບ້ານປ່າ ລາວໄວ້ຈ່າຍຄ່າຊ່າງວ່າຊັ້ນວ່າ ແຕ່ວ່າຖ້າບໍ່ທັນນະ ໃຫ້ເຂົາອອກໂບກຕົວນີ້ ໂດຍ ກໍໄດ້ ຫຼືວ່າປະໄວ້ທີ່ບໍ່ ໂບກຕົວນີ້ ຈັ່ງວ່າດຽວເຮົາຊິໂທຫາອ້າຍກ່ອນມື້ແລງນີ້ແຫຼະ ທາງອ້າຍໃຫຍ່ໃຈດີລາວຊິວ່າແນວໃດເນາະ ເພາະວ່າອ້າຍລາວສັ່ງມາໃຫ້ເຮັດ ອັນນີ້ຄັນມັນບໍ່ພໍກໍຊິເອົາຕົວນີ້ແຫຼະໄປໃສ່ເນາະພໍ່ເນາະ ກໍບໍ່ ມັນພໍບໍ່ພໍຈັ່ງຫັ້ນ ຈັ່ງສັ່ງມາໃໝ່ອີກ ເຮັດແນວໃດ ຫຼືວ່າແນວໃດວະ ຍັງຕັດສິນໃຈບໍ່ໄດ້ເຮົາກໍໄດ້ ມັນເຫຼືອຢູ່ປະມານຈັກກ້ອນບຸນີ້ພີ່ນ້ອງເອີຍ ດຽວໄປເບິ່ງກ່ອນເນາະ. ນີ້ແຫຼະ ອັນນີ້ກະຊິໃຫ້ລູກຫຼານຂົນໄປກ່ອນຫັ້ນແຫຼະ ສາວກອງມີ ບ່າວສຸກີ ແລ້ວກະພີ່ນ້ອງເຂົາເຈົ້າຫັ້ນແຫຼະເນາະ ພີ່ນ້ອງເນາະ ມັນເຮັດໄດ້ ມັນ ຄັນເຮົາຊິເອົາງົບນັ້ນກະຢ້ານມັນບໍ່ພຽງພໍ. ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ເນາະ ພີ່ນ້ອງເອີຍ ຄັນຂົນນີ້ກໍເມື່ອຍເຕີບແລ້ວນີ້ນະ ພີ່ນ້ອງເອີຍເນາະ. ພໍ່ໄກ່ ວ່າງບໍ່ມື້ອື່ນນີ້? ຍັງສັກໄຮ່ມື້ອື່ນ. ສັກໄຮ່ເນາະ. ໂດຍ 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 ກິນແລ້ວເຂົ້ານະ? ຍັງ. ອໍ ມີແຕ່ວ່າຖ້າກິນນຳກັນຫັ້ນແຫຼະ. ໂດຍ ຈັກສາວກໍມີລາວເຮັດຫຍັງກິນບຸນີ້. ເອົ້າ ມາແຕ່ຕອນໃດນີ້ກໍໄດ້. ເອົາ ສະບາຍດີເດີນາງເດີ. ອ້າຍຊ່າງເພິ່ນບໍ່ພໍຫຼາຍບໍ່ ອັນບລັອກນະ? ໂດຍ ບໍ່ພໍຫຼາຍ. ບໍ່ພໍຫຼາຍ ເຮັດແນວໃດໜ້ອຍ? ຄົນອັນນີ້ບໍ່ລະ? ຄົນນີ້ ຄົນໄວຢູ່ບໍ່? ຈັກ ໄວ ບໍ່ ກະຫຼາຍຄົນ. ບັກຫຳຢູ່ໃສຊະ ສຸກີ? ໂອ້ ຢ່າຟ້າວ ຢ່າຟ້າວຍົກແບບນັ້ນໄດ໋ ຍົກ ຄັນໂຕບໍ່ໃສ່ຖົງມື ມືລອກເບິດເລີຍນາງເອີຍ. ມີແຕ່ວ່າມື້ອື່ນກະໃຫ້ບັກຫຳມາຂົນຊອຍ ຍາດກັນໄປຖ່າຍ. ຮະ? ລະຍາດກັນເຮັດນະ ຍາດໄປຖ່າຍ ຍາດກັນຢາກເຂົ້າຫ້ອງນ້ຳ. ອັນກອນຫ້ອງນ້ຳເພິ່ນນັ້ນ ອັນວ່າ ອັນໂຕອັນນັ້ນມັນອອກແມ່ນບໍ່? ໂດຍ ນັອດມັນຫັ້ນນະ. ໂດຍ ມັນເຫ່ຍບໍ່ນັອດມັນນະ? ເຫ່ຍລະ ມັນເສຍລະ. ບໍ່ເຫັນຊ້ຳ. ບໍ່ເຫັນ. ມັນຕ້ອງຫານັອດໂຕໃໝ່ມາໃສ່ໄດ້ຊັ້ນນະເອີຍເນາະ ໝູນໃສ່. ຕ້ອງເອົານ້ອງໄຊຫຼ້າໄດ້ນາງເອີຍ ມາຂົນຊອຍບືນ ຕ້ອງໃຊ້ແຮງງານນຳໜ້ອຍໜຶ່ງ. ຕ້ອງບອກນຳໄດ້ເຮີ້ຍ ບອກວ່າ ຫຳ ວ່າຈັ່ງຊີ້ ເວລາອັນຊິໄປງານແຕ່ງບໍ່ມີເງິນ ຄືມາຂໍເອື້ອຍໆແທ້ ໄປຊ່ອຍເອື້ອຍແດ່ ຂົນບລັອກໄປໃສ່ເຮືອນໃຫ້ແດ່ ວ່າຈັ່ງຊີ້ ລາວມາຢູ່ບໍ່? ມາ ມາເນາະ ຕິແຕ່ບໍ່ບອກແລ້ວ ລາວກໍບໍ່ໄດ້ມາ. ນີ້ນ້ອງເພິ່ນເຝົ້າງານ ພີ່ນ້ອງເອີຍ. ບໍ່ໄດ້ເຫັນໜ້ານ້ອງແຕ່ເຫິງແລ້ວ ຈັກເປັນຈັ່ງໃດ ຈັກຫຼໍ່ ຈັກຂີ້ຮ້າຍ ຈັກອໍ ຈັກງາມ ດຽວນີ້ນະ. ບໍ່ໄດ້ເຫັນແຕ່ເຫິງແລ້ວ ມີແຕ່ວ່າ ຄັນວ່າມັນເບິດກະ ດຽວໂທບອກລຸງເນີມື້ອື່ນເດີ. ໂດຍ ມີແຕ່ວ່າແນວໃດກະຊ່ອຍກັນນັ້ນແຫຼະຫຼາຍ. ໂດຍ ເງິນນຳກະເປົາເຮົາກະມັນເລີ່ມລົດໜ້ອຍຖອຍລົງແຫຼະເນາະ ດີເນາະ. ໂດຍ ລຸ້ນໃສ່ ICU ນະ ຄັນຄົນປ່ວຍກະໄດ້. ມັນຫຍັງນະ? ໜູ ຕັ້ງຢາມກັນອີ່ຫຼໍ. ໂອ້ຍເນາະ ຢູ່ບ້ານເຕັງໆປີ້ງຢູ່ນີ້ນະ. ກາງເວັນກໍມັນມາເລີຍ ຄັນວ່າປະຂອງກິນຢູ່ເຮືອນຄົວນີ້ໝົດ. ປະມານ ເຫຼືອຢູ່ນີ້ປະມານ 100 ປາຍ ພີ່ນ້ອງເອີຍ ເກືອບ 200 ເນາະນາງເນາະ. ທາງອ້າຍລາວບັດໄປຢາກໃຫ້ອັນວ່າ ກໍ່ອ່າງລ້ຽງປາລ້ຽງກົບ ມັນບໍ່ພໍກໍເຮັດແນວໃດ? ບໍ່ພໍກໍເອົາໂຕນີ້ໄປກ່ອນ ໄປໃສ່ພຸ້ນກ່ອນ ແລ້ວຄັນວ່ານັ້ນແຫຼະຈະສັ່ງມາໃໝ່ ເຮັດບໍ່ລ້ຽງກົບລ້ຽງປາກໍໄດ້ເນາະ. ຫຼັງຄາຄອກໝູກໍຍັງບໍ່ທັນໄດ້ເຮັດ ໄມ້ສັ່ງມາຮຽບຮ້ອຍແລ້ວ ພີ່ນ້ອງເອີຍ. ຈັກເອົາອັນໃດແດ່ດຽວນີ້ ພະວົງໜ້າພະວົງຫຼັງ ລຸງກໍໄດ້. ໄຟກໍຍັງ. ຮະ? ໄຟຟ້າກໍຍັງ. ໄຟຟ້າກໍຍັງ ຍັງເວົ້າຢູ່. ແຕ່ວ່າກະເປັນຂັ້ນເປັນຕອນໄປ ພີ່ນ້ອງເນາະ. ໝູພໍ່ໄກ່ກໍຍັງບໍ່ທັນໄດ້ຊື້ຫັ້ນ ວ່າຊິຫາຊື້ໝູພໍ່ໄກ່ ວ່າຊິໄດ້ນ້ອງເຊໂປນ ກໍບໍ່ມີເວລາ. ໝູນີ້ເຈົ້າຢາກໄດ້ໝູພັນບໍ່ ຫຼືວ່າຢາກໄດ້ໝູລາດທຳມະດາ? ໝູລາດເນາະນາງເນາະ ໝູດຳນີ້ເນາະ. ໂດຍ ໝູພັນນີ້ບໍ່ຢາກປານໃດເນາະ. ມັນລ້ຽງຍາກ ມັນລ້ຽງຍາກ. ໝູພັນກໍພຸ້ນແຫຼະ ບ້ານເມຍດີພຸ້ນແຫຼະ ໝູພັນ ອັນໝູລາດນະ ເມືອງນອງພຸ້ນແຫຼະຫຼາຍ. ບ້ານລະແອນ ບ້ານລະແອນ ບ້ານປາໄລ ພີ່ນ້ອງເອີຍ ທາງພຸ້ນນະຫຼາຍຢູ່ໝູ ແຕ່ແຕ່ກີ້ພຸ້ນເນາະ ແຕ່ຊຸມື້ນີ້ບໍ່ຮູ້ວ່າມັນມີບໍ່. ອ້າຍລາວວ່າຊິມາຂາຍໝູຫັ້ນບໍ່ນະ? ຜູ້ວ່າຊິມາຂາຍໝູນະບໍ່? ໂດຍ. ເອົ້າ. ຂາຍກໍໃຫ້ຊື້ໄດ້ນຳເນາະ. ມັນບໍ່ແມ່ນໝູຕົວແມ່. ໝູຕົວຜູ້ບໍ່? ຕົວຜູ້ກັບຕົວຕອນຊ້ຳ. ໝູຕົວຜູ້ກັບໝູຕອນໄດ້ນາງເອີຍ ໝູເຂົາຕອນຮຽບຮ້ອຍແລ້ວ. ເອົ້າ ມີແຕ່ວ່າໄປຖາມເບິ່ງເພິ່ນໄປ ໄປ. ເພິ່ນບອກວ່າເພິ່ນໄປເບິ່ງ ສັງເກດເບິ່ງວ່າມັນອັນນີ້ 14 ຄ່ຳ ມື້ 15 ຄ່ຳ. ອ້າຍ ວ່າຈັ່ງໃດໝູອັນນັ້ນນະເຈົ້ານະ ອັນວ່າເຂົາຕອນບໍ່? ຄັນຈະໄດ້ໝູແມ່ກະຊິເອົາໃຫ້ຕົວໜຶ່ງ. ໝູເຖິກເຂົາຕອນໄປແລ້ວ. ເອົາຢູ່ບໍ່ ໝູນີ້ເຂົາຕອນຢູ່ແລ້ວເນາະ. ແຕ່ວ່າໝູແມ່ນະ ຢາກໄດ້ກະຊິຂາຍໃຫ້ຕົວໜຶ່ງ. ນັ້ນແຫຼະ ຂ້ອຍຖ້າຢູ່ ກໍວ່າອັນແຫຼະເພິ່ນຄາວຽກ ເຮົາຄາວຽກຢູ່. ມີແຕ່ວ່າມື້ອື່ນນັ້ນແຫຼະ ເຮົາຊິໄປເບິ່ງ. ມື້ ອັນວ່າອ້າຍຢາກຂາຍໂຕເທົ່າໃດຫັ້ນນະ? ກະໄປເບິ່ງກ່ອນ ຈະໄດ້ ເພາະວ່າຊິເວົ້າກ່ອນກະໄປເບິ່ງ. ໂດຍ ໄປຕໍ່ ມັນຍາກ. ໂດຍ ໄປຕໍ່ໄປລອງ ມັນກິນຮຳປົກກະຕິໄດ້ເນາະ ກິນ ແມ່ນໆໆ ບໍ່ໄດ້ເປັນຫຍັງໝູນະ. ໝາກກ້ວຍໝາກຫຍັງມັນກໍກິນໄດ້. ກິນໝາກກ້ວຍ ຫ້ຳເຄືອມັນ. ໂດຍ ເອົາໝາກກ້ວຍໝາກຫຍັງກິນໄດ້ເບິດເນາະ. ໄດ້ເບິດ. ໝາກມົງໝາກມີ້ນີ້ບໍ່ໄດ້ເຫຼືອ. ໄດ້ເບິດ. ໂອເຄ ເຄືອແບບງ່າຍໆນະ. ໂດຍ ໂດຍ ເອົາລ້ຽງແບບໝູລາດເຮົານີ້ແຫຼະເນາະ. ແມ່ນໆໆ. ບໍ່ ຖ້າໝູແມ່ນະ ເຮົາກໍຢາກໄດ້ຢູ່ ຄັນໝູແມ່. ເອີ ໂຕໜຶ່ງໝູແມ່ນະ. ເອີ ໂຕເຖິກສາມໂຕນັ້ນ. ແມ່ນ ເຂົາຕອນໝົດແລ້ວ. ຕອນໝົດແລ້ວ ເຮົາເວົ້າຢູ່ ເພາະວ່າໝູຢູ່ ອັນ ຄັນເຂົາເຈົ້າແກ່ມາແຕ່ພຸ້ນນະ ຈັ່ງໃດມັນເກີດມາແລ້ວ ເຂົາເຈົ້າຕອນໝົດເລີຍ. ແມ່ນແລ້ວ ແມ່ນແລ້ວ. ໂດຍ ຄັນໝູ ມັນວ່າ ເອີ ເພິ່ນຄາວຽກແລ້ວວ່າ. ໂດຍ ຢ່າວ່າ ມີແຕ່ວ່າມື້ອື່ນດຽວຊິໄປເບິ່ງ ມື້ອື່ນຫັ້ນແຫຼະ ນ້ອງກໍວຽກຫຼາຍແດ່ ມື້ອື່ນກໍຊິນີ້ແຫຼະ ມັນຫຼາຍຢ່າງຫຼາຍແນວແດ່ ກັບອີກຢ່າງ ມື້ນີ້ກໍເມືອຊັກຜ້ານຳແດ່ ເສື້ອຜ້າໃສ່ກໍບໍ່ມີແລ້ວ ເຮັດແຕ່ວຽກ. ບໍ່ຕິ ບໍ່ຕິແລ້ວ. ໂດຍ ມີແຕ່ວ່າ ດຽວມື້ອື່ນໄປເບິ່ງ ຄັນວ່ານັ້ນກໍຊິໄດ້ຕົກລົງລາຄາກັນ ເຮົາຊື້ໄດ້ເທົ່າໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ແມ່ນໆໆ. ໂດຍ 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 ດຽວ ບ້ານລາວຢູ່ໝ່ອງໃດນະ? ແກ້ງຢາງ. ແກ້ງຢາງນີ້ຫວາ? ແກ້ງຢາງນີ້. ເອີ ໂດຍ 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 ໂອເຄ ຢູ່ນີ້ເນາະ ໂອເຄ ໄດ້ເດີຊັ້ນເດີ. ໂດຍ ແຕ່ໝູຜູ້ນະນ້ອງຊື້ໃຫ້ບໍ່ໄດ້ເດີ. ໂດຍ. ໃຜກໍຢາກຍອມຄືກັນແລ້ວ ຄັນຊື້ກິນຊິແມ່ນເນາະ. ແມ່ນ ຄັນຊື້ ເວົ້າງ່າຍວ່າຊື້ມາກິນມານັ້ນນີ້ ໄດ້ ຂຶ້ນເຮືອນຂຶ້ນຊານນີ້ໄດ້ຢູ່. ແມ່ນ. ຄັນວ່າຊື້ມາລ້ຽງນີ້ ຈັກຊິລ້ຽງໄປເຮັດຫຍັງລະ. ວ່າແລ້ວ ເປືອງ ເປືອງຫ້ຳເທົ່ານັ້ນແຫຼະເນາະ ມັນເຮັດຫຍັງບໍ່ໄດ້ເດ້. ມີຢູ່ໂຕໜຶ່ງໝູແມ່ນະ. ອໍ ຢູ່ໃນບ້ານນະມີຫຼາຍໂຕຢູ່ບໍ່? ຄົນມັນວ່າເພິ່ນຊື້ນີ້ນະ ຢູ່ເຮືອນອ້າຍມີໂຕດຽວຕິ? ໝູແມ່ມີເທົ່າໂຕດຽວ. ເອີ ໂດຍ ໂດຍ ໂອເຄ ດຽວມື້ອື່ນດຽວນ້ອງຊິຂີ່ລົດໄປເບິ່ງ. ໂອເຄ. ໂດຍ ໂດຍ ເຮືອນອ້າຍບ້ຽວເນາະ. ເອີ ແມ່ນ. ໂດຍ ໂດຍ ດຽວຊິເຂົ້າໄປເບິ່ງ. ນາງໂຕຮູ້ຈັກເຮືອນລາວຢູ່? ໂອ້ ຖາມເອົາເນາະ ຄືເມື່ອຍແທ້ນ້ອຍ ໂຕເປັນຫຍັງຄືຊົງເມື່ອຍໆ ຮະ ເມື່ອຍ. ເອີ ພີ່ນ້ອງ ກໍມີແຕ່ວ່າອ້າຍລາວຖ້າຢູ່ວ່າຊັ້ນວ່າມື້ນີ້ ແຕ່ວ່າລຸງບັດບໍ່ໄດ້ແລ່ນໄປ ເພາະວ່າເສື້ອຜ້າມັນບໍ່ມີໃສ່ແຫຼະ ເມືອໃສ່ ເມືອຊັກເສື້ອຜ້າຢູ່ເຮືອນນຳແດ່ເນາະ ພີ່ນ້ອງເນາະ. ກໍເລີຍນີ້ເນາະ ໂດຍ ພີ່ນ້ອງເອີຍ ຜູ້ວົນວຽນຫຍັງຢູ່ເດ້ນີ້ເນາະ. ສະບາຍດີລູກຫຼ້າ. ສະບາຍດີ. ໂດຍ ມາດຽວເບິ່ງກອງກະ ຫຼືວ່າມາດຽວເບິ່ງເຮືອນສາວກອງມີລູກຫຼ້າ? ມາດຽວເບິ່ງເຮືອນສາວກອງມີແລ້ວ. ບໍ່ ເຫັນນ້າສາວຕັ້ງເຮືອນຂຶ້ນແບບນີ້ນີ້ ຄິດຈັ່ງໃດເຮີ້ຍ ນ້ອຍໃຈບໍ່ເຮີ້ຍ? ບໍ່ໄດ້ນຳໝູ່. ຖາມນະ ກໍນ້ອຍໃຈຢູ່ ແຕ່ບຸນວາສະໜາເຮົາບໍ່ເຖິງເດ້ ບໍ່ໄດ້ຄືເພິ່ນເດ້. ເອີ ບຸນວາສະໜາເຮົາບໍ່ມີເນາະລູກເນາະ. ແມ່ນ. ອັນນີ້ກໍຢູ່ນຳວາສະໜາຄືກັນໄດ໋ພີ່ນ້ອງເອີຍ ກໍບໍ່ຕິຫຼານ ຄັນວ່າໝູ່ໄດ້ເບິດ ຄືຍົກຕົວຢ່າງຊະເນາະພີ່ນ້ອງເນາະ. ທາງທີມງານເຮົາເຂົ້າມາຖ່າຍ ກໍຖ່າຍແລກໆ ກໍຫຼານນີ້ກໍເວົ້ານຳຕະຫຼອດ ແລ້ວກະທາງທີມງານເຮົາກະ ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ຄິດເລີຍວ່າເຮືອນນ້ອງແຕງກິງຊິຂຶ້ນກ່ອນໝູ່ ແລ້ວກະຕໍ່ມາກະເຮືອນນ້ອງໃຈດີ ພີ່ນ້ອງເອີຍ ກະໂດດມາເຮືອນສາວກອງມີ ແຕ່ວ່າເຮືອນນ້ອງລຽງນີ້ ຍັງບໍ່ທັນໄດ້ມີຂ່າວດີນຳໝູ່ເລີຍພີ່ນ້ອງເນາະ. ມີແຕ່ທາງບ່າວເຜິ້ງເພິ່ນມາແຈ້ງຂ່າວດີມື້ນັ້ນວ່າ ສົມທົບ ຢາກຊື້ເສົາຊື້ໄມ້ຫັ້ນແຫຼະ ໃຫ້ເຮືອນນ້ອງລຽງວ່າຊັ້ນວ່າ ແຕ່ວ່າທາງບ່າວເຜິ້ງລາວມີຢູ່ 2 ລ້ານ ເປີດສົມທົບ ເພື່ອວ່າມີຜູ້ໃຫຍ່ໃຈດີ ລູກຕົນຫຼານເນາະພີ່ນ້ອງເນາະ. ກະເລື່ອງເຮືອນເລື່ອງຊານນີ້ກະໝູ່ໄດ້ເບິດສູ່ຄົນ ເຫຼືອຫຼານຜູ້ດຽວນີ້ກະປົກກະຕິແລ້ວເຮີ້ຍເນາະ. ກະນ້ອຍໃຈຢູ່ຫັ້ນແຫຼະ ຖ້າເປັນລຸງ ລຸງກະຄິດຢູ່ພີ່ນ້ອງເອີຍ ເຮັດໄດ້ ແຕ່ວ່າມັນ ຂອງໃນນີ້ມັນຢູ່ນຳວາສະໜາເດ້ລູກຫຼ້າເອີຍເນາະ. ຄັນບຸນມີກະຊິໄດ້ຢູ່ດອກ ເພື່ອວ່ານີ້ແຫຼະເນາະ ເຮືອນທາງໃຈດີ ທາງແຕງກິງແລ້ວແຫຼະ ເຮືອນສາວກອງມີອາດຊິແລ້ວຫຼືບໍ່ແລ້ວກໍຈັ່ງວ່າກັນອີກເທື່ອໜຶ່ງ ຕອນນີ້ພີ່ນ້ອງເນາະ. ແຕ່ວ່າທາງນີ້ທາງນັ້ນກໍບໍ່ຕິເດ້ ບໍ່ຕິ ບໍ່ຕິ ບໍ່ຕິດອກລູກຫຼ້າເອີຍ ຢ່າໄຫ້ເດ້ ເວົ້າແລ້ວ ເວົ້າແລ້ວເສົ້າເດ້ພີ່ນ້ອງເອີຍເນາະ. ເອົາ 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 ຄັນບຸນມີກໍ ຖ້າຜູ້ໃຫຍ່ເພິ່ນມອງເຫັນລູກຫຼານເນາະ ຄັນເພິ່ນເຫັນວ່າລູກຫຼານຍັງເຫຼືອຜູ້ດຽວນີ້ແຫຼະ ກໍຍັງບໍ່ໄດ້ ກໍບໍ່ແມ່ນຫຍັງນະພີ່ນ້ອງເອີຍເນາະ. ທາງພໍ່ນ້ອງລຽງກໍລາວໄດ້ມີເມຍໃໝ່ມາ ກໍລາວບໍ່ໄດ້ມີເຮືອນມີຊານຢູ່ ຍັງອາໄສນຳພໍ່ຕູ້ແມ່ຕູ້ຢູ່. ອີຫຼ້າເພິ່ນກໍບໍ່ໄດ້ມີເຮືອນເປັນຂອງຕົວເອງ ເວົ້າງ່າຍຊະ ຄືຄົນຢູ່ພີ້ເນາະພີ່ນ້ອງເນາະ ຄັນວ່າໄດ້ລູກໄດ້ເມຍເພິ່ນກໍໃຫ້ອອກເຮືອນຕ່າງ ຄືພໍ່ໄກ່ຫັ້ນລາວກໍ ອອກເຮືອນຕ່າງກະນີ້ແຫຼະ ປຸກເຮືອນນ້ອຍຫ້ອຍເຮືອນແຂນຢູ່ ທາງພໍ່ນ້ອງລຽງລາວບັດຍັງບໍ່ມີຫຍັງ ລາວສ້າງຄອບຄົວມາກະຫຼາຍເທື່ອແລ້ວພີ່ນ້ອງເອີຍ ລາວກະບໍ່ປະສົບຄວາມສຳເລັດໃນຄອບໃນຄົວເນາະ ເວົ້າງ່າຍລາວກະມີແຕ່ວ່າທາງລູກທາງເມຍໜີປະ ໜີຈາກເນາະ ລຽງເນາະ. ເຈົ້າວ່າຊິໃຫ້ລຸງພາໄປຫານ້ອງເຈົ້າຢູ່ໃສລູກຫຼານນະ? ບ້ານແກ້ງແປ. ຮະ? ບ້ານແກ້ງແປ. ຢູ່ບ້ານແກ້ງແປ. ນ້ອງເຈົ້າແທ້ໆນີ້ບໍ່? ນ້ອງກັບພໍ່ ລູກພໍ່ເຈົ້ານີ້ບໍ່? ແມ່ຍິງຜູ້ຊາຍ? ຜູ້ຊາຍສອງຄົນ. ຜູ້ຊາຍສອງຄົນ. ໂອ້ ເປັນມື້ອື່ນເດີຊະລູກຫຼານເດີ ເນາະ. ຢ່ານ້ອຍໃຈ ຢ່ານ້ອຍໃຈລູກຫຼານ ມີແຕ່ວ່າຄັນບຸນເຮົານີ້ກະຊິໄດ້ນຳໝູ່ຢູ່ດອກ. ກັບປົກກະຕິຫຼານນະພີ່ນ້ອງເອີຍເນາະ ຄ່ຳມືດແລ້ວກໍມາແຍງເບິ່ງຢູ່ລາວກໍໄດ້. ໂອ້ຍ ເດືອນແຈ້ງຊ້ຳ. ຄືຫຼານນີ້ກໍບໍ່ໄດ້ມີພີ່ນ້ອງເອີຍ ສົມມຸດວ່າມີຄົນຢາກຊ່ອຍຢາກຫຍັງນີ້ກໍໄດ້ຢູ່ພີ່ນ້ອງເນາະ ເລີນຫຍັງກໍມີຢູ່ເນາະ. ໂອເຄຊະລູກຫຼານ ເອົາ ສະບາຍດີປ້າລຸງແດ່ເດີລູກເດີ ບໍ່ຕ້ອງນ້ອຍໃຈ. ຟັງເບິ່ງລູກຫຼານ ເອົາຕາມມີຕາມເກີດ ເອົາຕາມບຸນວາສະໜາໄດ້ເຮີ້ຍ ໂຕນີ້ກໍໄດ້. ຄືລຸງນີ້ກໍຢາກຊ່ອຍຢູ່ຫັ້ນແຫຼະ ຄັນລຸງຖືກເລກນີ້ລຸງເຮັດໃຫ້ໂລດ ແຕ່ວ່າຖືກ 10 ພັນ 20 ພັນເຮັດບໍ່ໄດ້ລູກຫຼານເອີຍ. ເອົາ ພີ່ນ້ອງເນາະ ຫຼານກໍຢູ່ຄ່ຳໆມືດໆແລ້ວ ລາວກໍໄດ້. ເອົາ ສຳລັບຄລິບນີ້ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.